ສະບາຍດີທຸກທ່ານ, ມື້ນີ້ເຮົາພາມາຮຽນເບສິກຂັ້ນພື້ນຖານພາສາຈີນ HK2 300 ປະໂຫຍກ. ເລີ່ມຕົ້ນດ້ວຍ ABCD ເນາະ, ຂ້າພະເຈົ້າກໍຮຽນເລີ່ມຕົ້ນຄືກັນ, ມາຮຽນນຳກັນເລີຍ. A ອ້າຍ ອ້າຍ ເບິ່ງສັງເກດໄປບິກ ອ້າຍ ແປວ່າມັກ ມັກ ຫຼື ຮັກ ຄວາມໝາຍດຽວກັນ. ປ້າປ້າ ປ້າປ້າ ປ້າປ້ານີ້ແປວ່າພໍ່. ຕໍ່ໄປ ປາງຈູ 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 ໝາຍວ່າຊ່ວຍ ເພື່ອຊ່ວຍ ຫຼືວ່າຊ່ວຍເຫຼືອ ປາງຈູ. ປາວຈື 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 ປາວຈືນີ້ໜັງສືພິມ. ເປີຈື ເປີຈືນີ້ຖ້ວຍ. ເປີຈິງ ເປີຈິງ ຈີນມັນຈະເອີ້ນເປີຈິງ ແຕ່ວ່າຄຳສັບເຮົາຈະເອີ້ນປັກກິ່ງ ປັກກິ່ງ. ຕໍ່ໄປ ປູເຄີຊິ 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 ຕົວນີ້ຈະແປວ່າບໍ່ຕ້ອງຊີ້ນະ, ລັກສະນະແບບວ່າ ແບບຄຳຖະໜອມຖ່ອມຕົວເນາະ, ຄຳນີ້ເປັນຄຳສຸພາບ ທີ່ຈີນເຂົາຈະມັກໃຊ້ ປູເຄີຊິ ປູເຄີຊິ. ຊາຍ ຊາຍ ຊາຍນີ້ແມ່ນປະເພດຜັກອາຫານ. ຕໍ່ມາ ສາ ສາ ສານີ້ແມ່ນສາເດີ ສາ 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 ສານີ້ອັນດຽວກັນ. ຊ່າງ ຊ່າງນີ້ມັນຍາວ. ຊ່າງເກີ ຊ່າງເກີ ຄົນ. ຊື່ ຊື່ ຊື່ນີ້ມັນກິນ ຊື່ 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 ຊູຈູເຊີ ຊູຈູເຊີ ອັນນີ້ຢູ່ລາວເຮົາບໍ່ມັກມີແທັກຊີ ແຕ່ຢູ່ຈີນເຂົາມັກໃຊ້ ຈູຊູເຊີ ຈູຊູເຊີ ແປລົດແທັກຊີ. ຕໍ່ໄປ ຊວນ ຊວນ ຊົ່ວ ຊົ່ວ ຊົ່ວນີ້ແປວ່າຜິດ ຊົ່ວ ແປວ່າຜິດ ຊົ່ວ. ຕາຕຽນຫົວ ຕາຕຽນຫົວ ຕາຕຽນຫົວນີ້ແມ່ນໂທລະສັບເດີ.